ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ສຳລັບໃຜທີ່ຕ້ອງການງານແມ່ບ້ານ, ພີ່ລ້ຽງນ້ອງ ຫຼືວ່າດູແລຜູ້ສູງອາຍຸ, ງານຄູ່ງານດ່ຽວເນາະ, ສາມາດເຂົ້າມາກອກໃບສະໝັກກັນໄວ້ໄດ້ເລີຍ. ມື້ນີ້ມີເຂົ້າມາແນະນຳທັງຫົກງານເລີຍ. ງານທີໜຶ່ງນີ້ເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ, ບ່ອນເຮັດງານນີ້ແມ່ນຢູ່ພັດທະນາການ 58 ເນາະ. ແລະ ງານທີສອງ ອັນນີ້ເປັນງານດູແລຜູ້ສູງອາຍຸ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ, ບ່ອນເຮັດງານນີ້ແມ່ນຢູ່ພະປະແດງເນາະ. ແມ່ບ້ານນາຍຈ້າງມີກັນຢູ່ສອງຄົນ. ແລະ ງານທີສາມ ອັນນີ້ເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 14,000 ບາດ, ບ່ອນເຮັດງານນີ້ແມ່ນຢູ່ບາງເຂນ. ງານທີສີ່ ອັນນີ້ເປັນງານແມ່ບ້ານກຶ່ງດູແລຜູ້ສູງອາຍຸ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 15,000 ບາດ, ບ່ອນເຮັດງານນີ້ແມ່ນຢູ່ຈະຕຸຈັກເນາະ. ແມ່ບ້ານນາຍຈ້າງມີກັນຢູ່ສາມຄົນ, ບໍ່ມີສັດລ້ຽງ. ເຮັດໜ້າທີ່ດູແລຜູ້ສູງອາຍຸສອງຄົນ, ຜູ້ຍິງກັບຜູ້ຊາຍ, ຊ່ວຍເຫຼືອເຈົ້າຂອງໄດ້ເນາະ, ແຄ່ໄປຢູ່ເປັນໝູ່ ແລະ ເຮັດກັບເຂົ້າໃຫ້ເພິ່ນກິນເນາະ. ແລະ ງານທີຫ້າ ອັນນີ້ເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ, ບ່ອນເຮັດງານນີ້ແມ່ນຢູ່ລະຍອງ, ຂໍຄົນທີ່ເດີນທາງໄປຕ່າງຈັງຫວັດໄດ້. ແມ່ບ້ານນາຍຈ້າງມີກັນຫ້າຄົນ, ມີແມວຫ້າໂຕ, ມີໝາສາມໂຕເນາະ. ແລະ ງານສຸດທ້າຍນີ້ ງານທີຫົກ ເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 15,000 ບາດ, ບ່ອນເຮັດງານນີ້ແມ່ນຢູ່ປະທຸມທານີ. ແມ່ບ້ານນາຍຈ້າງມີກັນຢູ່ສີ່ຄົນ, ບໍ່ມີສັດລ້ຽງ. ຜູ້ໃດທີ່ຕ້ອງການງານໃນຫົກງານນີ້ ສາມາດເຂົ້າມາກອກໃບສະໝັກໄດ້ ຫຼື ຜູ້ໃດທີ່ມາບໍ່ຖືກ ສາມາດໂທເຂົ້າມາສອບຖາມລາຍລະອຽດໄດ້ເລີຍເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານຄືເກົ່າ. ສຳລັບມື້ນີ້ສະບາຍດີ.